ກ່ອນອື່ນໝົດ ພະອາຈານຕິທີ່ໄດ້ມາ ອັນນັ້ນ ໃຫ້ອາຈານຕິມີຄວາມສຸກຄວາມຈະເລີນ. ຂ້ານ້ອຍຊື່ນາງ ສຸບັດດາ ໄຊຍະຈັກ ບ້ານຫ້ວຍຍາງຄຳ ອາຍຸ 11 ປີ. ພິກຂຸທັງຫຼາຍ, ການຟັງທຳມີອານິສົງຫ້າປະການ. ອານິສົງຫ້າປະການຢ່າງໃດແດ່ ຄື ໜຶ່ງ ໄດ້ຟັງສິ່ງທີ່ຍັງບໍ່ເຄີຍຟັງ, ສອງ ເຂົ້າໃຈແຈ້ງສິ່ງທີ່ໄດ້ຟັງແລ້ວ, ສາມ ບັນເທົາຄວາມສົງໄສເສຍໄດ້, ສີ່ ເຮັດຄວາມເຫັນໃຫ້ສູງ, ຫ້າ ຈິດຂອງຜູ້ຟັງຍ່ອມເຫຼື້ອມໃສ. ພິກຂຸທັງຫຼາຍ, ການຟັງທຳມີອານິສົງຫ້າປະການນີ້ເລີຍ. ປະຕິ ພະໄຕປິດົກ ເຫຼັ້ມທີ 22. ສຸດທ້າຍນີ້ ຂໍໃຫ້ອາຈານຕິຈົ່ງມີຄວາມສຸກຄວາມຈະເລີນ ແລະ ຂ້ານ້ອຍເອງກໍມີຄວາມຮູ້ສຶກພາກພູມໃຈທີ່ອາຈານຕິໄດ້ພວກນ້ອງໆມາຝຶກອົບຮົມເຍົາວະຊົນທັງຫຼາຍ. ຂ້ານ້ອຍ ແລະ ໃຫ້ອາຈານຕິຈົ່ງມີຄວາມສຸກຄວາມຈະເລີນ, ມີຄວາມສຸກສະບາຍໃຈ, ສຸຂະພາບແຂງແຮງດ້ວຍເຖີດ.